ສະຫະພັນນັກຮົບເກົ່າແຫ່ງຊາດລາວ ຈັດພິທີປິດຊຸດຝຶກອົບຮົມວຽກງານກວດກາພັກລັດ ໃຫ້ກັບພະນັກງານກວດກາຂອງສະຫະພັນນັກຮົບເກົ່າສາມແຂວງພາກກາງ. ໃນວັນທີ 28 ພຶດສະພາ 2026 ສະຫະພັນນັກຮົບເກົ່າແຫ່ງຊາດລາວ ໄດ້ຈັດພິທີປິດຊຸດຝຶກອົບຮົມວຽກງານກວດກາພັກລັດ ໃຫ້ແກ່ພະນັກງານທີ່ເຮັດວຽກກວດກາຂອງສະຫະພັນນັກຮົບເກົ່າສາມແຂວງພາກກາງ ປະກອບມີ ແຂວງວຽງຈັນ, ແຂວງໄຊສົມບູນ ແລະ ແຂວງບໍລິຄຳໄຊ, ພາຍຫຼັງທີ່ໄດ້ດຳເນີນການຝຶກອົບຮົມເປັນເວລາ 3 ວັນຢ່າງຕັ້ງໜ້າ ແລະ ໄດ້ຮັບຜົນສຳເລັດຕາມເປົ້າໝາຍ, ຂຶ້ນທີ່ຫ້ອງວ່າການແຂວງວຽງຈັນ ໂດຍການເປັນປະທານ ແລະ ກ່າວປິດຊຸດຝຶກອົບຮົມຂອງພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງເລຂາຄະນະພັກ, ປະທານກວດກາສະຫະພັນນັກຮົບເກົ່າແຫ່ງຊາດລາວ, ມີບັນດາສະຫາຍຄະນະນຳຂອງສະຫະພັນນັກຮົບເກົ່າແຂວງ, ຕາງໜ້າຄະນະກວດກາພັກລັດ, ພະນັກງານວິຊາການ ແລະ ຜູ້ເຂົ້າຮ່ວມອົບຮົມຈາກສາມແຂວງພາກກາງເຂົ້າຮ່ວມ. ຊຸດຝຶກອົບຮົມຄັ້ງນີ້ ບັນດາຜູ້ເຂົ້າຮ່ວມໄດ້ຮຽນຮູ້ ແລະ ຄົ້ນຄວ້າບັນດາເນື້ອໃນສຳຄັນ ກ່ຽວກັບວຽກງານກວດກາພັກລັດ, ລະບຽບກົດໝາຍ, ຫຼັກການ ແລະ ວິທີການກວດກາ, ການຕິດຕາມປະເມີນຜົນ, ການແກ້ໄຂບັນຫາ ແລະ ການສະຫຼຸບລາຍງານການກວດກາ ເພື່ອນຳໄປປັບໃຊ້ໃນວຽກງານຕົວຈິງໃຫ້ມີປະສິດທິຜົນ. ພ້ອມນັ້ນ, ຄູຝຶກ ແລະ ນັກສຳມະນາກອນຍັງໄດ້ແລກປ່ຽນບົດຮຽນປະສົບການຕົວຈິງໃນວຽກງານກວດກາ ເພື່ອໃຫ້ຜູ້ອົບຮົມສາມາດເຂົ້າໃຈເນື້ອໃນໄດ້ຢ່າງເລິກເຊິ່ງ ແລະ ສາມາດນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນໄດ້ຢ່າງຖືກຕ້ອງ. ໃນໂອກາດນີ້, ຄະນະຮັບຜິດຊອບຊຸດຝຶກອົບຮົມໄດ້ຕີລາຄາວ່າ ຊຸດຝຶກອົບຮົມຄັ້ງນີ້ບັນລຸຜົນສຳເລັດຕາມປະສົງ, ໂດຍຜູ້ເຂົ້າຮ່ວມສ່ວນໃຫຍ່ມີຄວາມຕັ້ງໃຈ, ມີວິໄນ ແລະ ເຂົ້າຮ່ວມຄົບຕາມກຳນົດ, ພ້ອມທັງສາມາດຍົກລະດັບຄວາມຮູ້ຄວາມສາມາດດ້ານວຽກງານກວດກາໃຫ້ດີຂຶ້ນ. ພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ໄດ້ມີຄຳເຫັນເນັ້ນໜັກວ່າ ວຽກງານກວດກາແມ່ນວຽກງານໜຶ່ງທີ່ສຳຄັນຂອງພັກ ແລະ ລັດ, ເພາະເປັນກົນໄກໃນການຕິດຕາມຊີ້ນຳ ແລະ ປ້ອງກັນການລະເມີດລະບຽບກົດໝາຍ. ດັ່ງນັ້ນ, ພະນັກງານກວດກາຈຳເປັນຕ້ອງມີຄວາມຮູ້, ມີຄວາມຊື່ສັດ, ຍຸຕິທຳ ແລະ ຍຶດໝັ້ນໃນຫຼັກການ ເພື່ອສາມາດປະຕິບັດໜ້າທີ່ໄດ້ຢ່າງມີຄຸນນະພາບ. ໃນຕອນທ້າຍ, ທ່ານຍັງໄດ້ຮຽກຮ້ອງໃຫ້ບັນດາສະຫາຍ ຈົ່ງນຳເອົາຄວາມຮູ້ ແລະ ບົດຮຽນທີ່ໄດ້ຮັບ ໄປໝູນໃຊ້ໃນໜ້າວຽກຂອງຕົນໃຫ້ເກີດຜົນຢ່າງແທ້ຈິງ, ເພື່ອປະກອບສ່ວນໃນການກໍ່ສ້າງສະຫະພັນນັກຮົບເກົ່າຂັ້ນຂອງຕົນໃຫ້ເຂັ້ມແຂງ ແລະ ໜັກແໜ້ນ.